ສີ່ ນ້ອງໄປກຸ່ມນັ້ນໄດ້ບໍ່? ເຈົ້າ ຍ້າຍໄປໜຶ່ງເນາະ ນີ້ເນາະ ໄປກຸ່ມນັ້ນເດີ. ໂອເຄ ຖ້າໄດ້ມືຖື ເຮົາມີກຸ່ມຫ້ອງ ເຮົາແມ່ນບໍ່ ພວກຫຼານເນາະ? ມີກຸ່ມເນາະ. ນາຍຄູໄດ້ສົ່ງອັນນັ້ນ ລິງຂອງການຫຼິ້ນເກມລົງໃຫ້ໃນກຸ່ມຫ້ອງຂອງພວກເຮົາເດີ. ໃຫ້ພວກຫຼານນັ້ນ ຫຼືວ່າພວກນ້ອງນັ້ນ ກົດເຂົ້າລິງໃຫ້ເບິ່ງເນາະ. ລອງກົດເຂົ້າລິງກ່ອນເດີ. ໄດ້ບໍ່? ກົດເຂົ້າລິງ ມັນມີຄູສົ່ງໃຫ້ ໄດ້ບໍ່? ແລ້ວກໍຊາບນຳ ນີ້ກັນເສີເນາະ. ໂອເຄ ເອົາ ອັນນີ້ເຮົາຊິຕໍ່ບົດຮຽນເນາະ. ບົດຮຽນນີ້ຊື່ວ່າຫ້ອງຮຽນ ໃນຄູທົດຄືກ່ຽວກັບຫຍັງ? ຮະ? ແມ່ນຫຍັງຂອງຫຼານ? ເຮົາຮຽນບົດທີ 6 ຕໍ່ເນາະ. ງາມເດີ. ເອົາອ່ານໃຫ້ຟັງເນາະ. ທ້າວທະນະປະພາສິນຮູ້ວ່າ ໃນການສະດັບຕົວໜ້າ ມັນມີຢ່າງໃດຊີວິດ ຊຶ່ງແມ່ນເວລາທີ່ປະລິມານຂອງການສະສົມເຄິ່ງໜຶ່ງຂອງປະລິມານເດີມໄດ້ປ່ຽນແປງ ໄດ້ປ່ຽນແປງໄປເລື້ອຍໆ. ໜຶ່ງ ກົມສີ່ຫຼ່ຽມມ້ວນກາງ ຂີດເວລາ ປະລິມານເດີມ ແລະ ປ່ຽນແປງແບບນັ້ນໄປເລື້ອຍໆ. ໝວດ 3 ເວລາ ໝວດ 3 ກະຈົບ ໜຶ່ງ ສອງ ນະເວລາ ນະເວລາ ໃນຊ່ວງເວລາ. ຈົບແລ້ວເນາະ ພວກຫຼານ. ບາດນີ້ ທ້າວອະນຸລັກ ລັກເຂົ້າໃຈແນວໃດຫຼັງຈາກອ່ານຂໍ້ຄວາມ? ມັນມີການສະແດງອອກ ແລ້ວກໍມັນ ລັກເຂົ້າໃຈແນວໃດ? ການສ້າງເຂົ້າໃຈເນາະ ໝາຍຄວາມວ່າ ທາດກັມມັນຕະພາບລັງສີຫັ້ນ ມັນມີການສະຫຼາຍຕົວ ຈາກຕົວຢ່າງ ຈາກ 100 ມັນຈະສະຫຼາຍຕົວເຫຼືອເຄິ່ງໜຶ່ງ ເຫຼືອ 50 ຫຼືວ່າເປັນເຄິ່ງຊີວິດ ຕາມຄວາມເຂົ້າໃຈ. ຕາມຄວາມເຂົ້າໃຈເນາະ ຈາກຄວາມທີ່ອ່ານແມ່ນບໍ່? ໂດຍ ມັນໝາຍເຖິງແບບນັ້ນແມ່ນບໍ່? ກັບກຸ່ມນີ້ເດ້ ເປັນໃດພວກຫຼານ? ພວກຫຼານເຂົ້າໃຈ ເຈົ້າ. ທາດກັມມັນຕະພາບລັງສີນີ້ຈະມີການຫຼຸດລົງໄປເລື້ອຍໆ ການຫຼຸດແຕ່ລະຄັ້ງແມ່ນຈະຫຼຸດລົງໄປເຄິ່ງໜຶ່ງ ແລະ ໄປເລື້ອຍໆ ເຈົ້າ ຈົນຈະເຫຼືອສູນພຸ້ນແຫຼະ. ໂອເຄ ຂອບ ພວກຫຼານອ່ານສົນທະນາກັນເດີ ບໍ່ທັນໄດ້ພາບແຈ້ງເນາະ. ອາຈານເຫັນຂໍ້ມູນຕົວນີ້ ອາຈານມີວິທີອະທິບາຍຈັ່ງໃດ? ອາຈານສາມາດ ລອງເບິ່ງຕົວນີ້ ທີ່ນ້ອງນີ້ແມ່ນ ຄັນເຮົາສື່ສານຜ່ານ ທີ່ນ້ອງນີ້ ທີ່ນ້ອງເບິ່ງຂໍ້ມູນທີ່ຄູໃຫ້ເນາະ ຄູໃຫ້ 1 ກຣາມ. 0.5 ແກ້ ຂຽນເລີຍເນາະ ວິທີແກ້ເນາະ ຂຽນຕົວນ້ອຍໆກໍໄດ້ເນາະ ສາມ ຄັ້ງທີ ທີ່ວ່າຈາກ 1 ກະລາມໄປຮອດ 0.25 ຫັ້ນ ມັນໃຊ້ເວລາຢູ່ສາມຄັ້ງ. ມັນກໍຮູ້ວ່າມັນໄດ້ 120 ວັນທຸກຄັ້ງ. ມັນສົມມຸດວ່າຖ້າເຂົາໃຫ້ວັນຫຼາຍຂຶ້ນມາອີກນີ້ ມັນຕ້ອງໄປເປັນທີສີ່ກໍມີນະ. ແຕ່ວ່າຖ້າເຂົາໃຫ້ 160 170 ມາ ຊິຫຼຸດລົງກວ່ານີ້ກໍແມ່ນເນາະ. ມີກຸ່ມໃດແລ້ວ ມາ ເທື່ອ ເອົາ ປິດ. ໂອເຄ ບາດນີ້ເນາະ ເຊີນກຸ່ມທີສາມອອກມາກ່ອນເດີ ມາຊີ້ແຈງໃຫ້ຟັງໜ້ອຍໜຶ່ງເນາະ. ກຸ່ມສາມ ກຸ່ມສາມ ຕໍ່ໄປກໍຮູ້ແລ້ວ ກຸ່ມສາມເນາະ. ຄືຕາມນ້ອງອ່ານບົດສອນເນາະ ຄ່າ A ນີ້ແມ່ນຄືມີປະລິມານ 1 ກຣາມ ເຄິ່ງຊີວິດນີ້ແມ່ນ 40 ວັນ. ບາດນີ້ໃນໄລຍະເວລາ 120 ນີ້ແມ່ນຈະເຫຼືອທາດ A ນີ້ເທົ່າໃດເນາະ. ແລ້ວເຮົາມາລອງແບ່ງເບິ່ງຕາມອາຈານໃຫ້ມາ ຈາກ 1 ກຣາມໃນ 40 ວັນເນາະ. ບາດນີ້ເອົາມາຫານໃຫ້ເປັນໜຶ່ງ ແບ່ງອອກເປັນໜຶ່ງສ່ວນສອງ ເພາະວ່າມັນເປັນເຄິ່ງຊີວິດ ໝາຍຄວາມວ່າມັນຈະຫຼຸດລົງເນາະ. ແລ້ວເຮົາລອງເອົາມາຫານໃຫ້ສອງນີ້ ໜຶ່ງຫານໃຫ້ນີ້ ຈະອອກຢູ່ 0.5 ແລ້ວບາດນີ້ໄປອີກເຄິ່ງຊີວິດກໍຄືມັນເປັນໜຶ່ງສ່ວນສີ່ເນາະ ແລ້ວກໍມັນຈະເຫຼືອຢູ່ 0.25 ເນາະ. ພໍເຂົ້າໃຈບໍ່? ໂອເຄເນາະ. ທີສາມເນາະ ຈາກ ຈຳນວນໂຕທີ່ໃຫ້ມານີ້ເນາະ ມານີ້ເນາະ ຂອງປະລິມານທາດເບື້ອງຕົ້ນໃຫ້ມາເປັນ 1 ກຣາມເບື້ອງຕົ້ນເນາະ ແລະ ການສະຫຼາຍຕົວຄັ້ງໜຶ່ງນີ້ ເຄິ່ງຊີວິດໜຶ່ງມັນຢູ່ 40 ວັນ ແມ່ນບໍ່ເນາະ 40 ວັນນັ້ນ. ບາດນີ້ລະ ໄລຍະການທົບທວນ 1 ກຣາມໃຊ້ເວລາຢູ່ 120 ອັນນີ້ 120 ວັນ ທີ່ຈະຮູ້ວ່າມັນຊິ ເຄິ່ງຊີວິດໜຶ່ງມັນຊິມີຈັກວັນເນາະ ຄືເຮົາເອົາ 120 ມາຫານວ່າ 40 ກ່ອນ ແລ້ວເຮົາຊອກໄລຍະ ມັນວ່າຊິມີຈັກໄລຍະ ເອົາສາມໄລຍະເນາະ ສາມໄລຍະ. ເຊິ່ງໄລຍະທີໜຶ່ງນີ້ ຈະເລີ່ມຈາກ 1 ກຣາມ ຄັ້ງທີໜຶ່ງເນາະ ມັນຈະຫຼຸດ 0.5 ຄັ້ງທີໜຶ່ງໃນ 40 ວັນ 40 ວັນເນາະ ຄັ້ງທີໜຶ່ງ. ລອງຊອກຫາເບິ່ງ. ໃຊ້ເວລາຈັກ 1 ນາທີກໍໄດ້ເນາະ ລອງດູ. ໃຜໄດ້ຄຳຕອບຍົກມືຂຶ້ນ. ແລ້ວເນາະ. ເອົ້າ ທາງນີ້ເດ້ ບາດນີ້ຫາໃຜຊິເປັນອາສາຕອບ ຫຼືວ່າແກ້ໄຂໂຈດກ່ອນ? ເອົາຢູ່ນີ້ໄດ້ເດີ ເອົາຢູ່ນີ້ໄດ້ເດີ ມາຊິໃຊ້ສູດວິທີໃດກໍໄດ້ເດີ ແມ່ນທຸກຄົນເດີ. ແມ່ນກຸ່ມລະຄົນ ເອົາມາໃຫ້ກຸ່ມເດີ. ເຮົາຊິມາຫຼິ້ນເກມປິດທ້າຍເນາະ ສາຍແລະຕົວແທນນະ ກຸ່ມທີໜຶ່ງ ກຸ່ມທີສອງ ກຸ່ມທີສາມ ມາຢືນເລີຍເນາະ ມາຢືນນີ້ ເບິດທຸກຄົນໃນກຸ່ມບໍ່ອາຈານ? ມາສົ່ງມາກ່ອນຜູ້ໜຶ່ງ ອັນນີ້ກຸ່ມໃດນີ້? ກຸ່ມໜຶ່ງເນາະ ມານີ້ ມານີ້ ກຸ່ມສອງເດ້ ກຸ່ມສາມ ໂອເຄ ຜູ້ທີ່ເຫຼືອກໍຕຽມເດີ ຊິໄດ້ຫຼິ້ນນຳກັນເບິດ ມາໂລດ ມາໂລດເນາະ. ເວລາເຄິ່ງຊີວິດ ໜຶ່ງ ສອງ ສາມ ສີ່ ໂອເຄ ເອົາ ກຸ່ມໃດນີ້ ກຸ່ມໃດນີ້? ກຸ່ມໜຶ່ງ ກຸ່ມໜຶ່ງ ເອົາໄປເລີຍ ບັດກ່ອນ ເອົາໃໝ່ມາ ໂອ້ຍ ປະກາດສຽງເລີຍ ເອົາມາ ມາ ຍັງໃຜຕົວແທນນະ ມານີ້ ເປັນນັກຮຽນເຂົາຖາມເລີຍຈ້ະ ເອົາໄປ ເອົາໄປ ຕົວເຕັງ ຕົວເຕັງ ຊິຊະນະ ຊິຈະ ເອົາຜູ້ຍິງນີ້ນະ ຜູ້ຍິງເນາະ ໂອ້ ແມ່ດີເດີ ແມ່ດີເດີ ໂອເຄເນາະ ເອົາ ເອົາ ຕັດສິນເດີ ຕັດສິນເດີ ເລື່ອງຫົວໜ່ວຍ ຕັດສິນເດີ ຂອບຄຸນ ພວກມັນມັນຖືກເດີ ຖືກເທົ່າໄຫຼ່ນະ ໄດ້ເນາະ ສັນຍະລັກໃດທີ່ສະແດງເຖິງຈຳນວນເຄິ່ງຊີວິດ? ກຸ່ມໜຶ່ງອີກແລ້ວ ກຸ່ມໜຶ່ງອາຈານ ກຸ່ມໜຶ່ງ ກຸ່ມທີ ຈຳນວນຄັ້ງຂອງເຄິ່ງຊີວິດ ຈຳນວນຄັ້ງຂອງເຄິ່ງຊີວິດ ເອົາໃໝ່ ເຂົ້າ ເອົາໃໝ່ ໃນຜູ້ຊິອ່ານໃໝ່ເນາະ ທາດ A ມີມວນສານ 10 ກຣາມ ເຄິ່ງຊີວິດ 5 ວັນ ຖ້າ 10 ວັນນີ້ ມວນສານຂອງມັນຈະເຫຼືອເທົ່າໃດ? ທາດ A 10 ກຣາມ ເຄິ່ງຊີວິດ 5 ວັນ ຖ້າ 10 ວັນນີ້ ປະລິມານຂອງມັນຈະເຫຼືອເທົ່າໃດ? ໄປ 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 ໜຶ່ງ ສອງ ສາມ ປຶບ ເບິດເວລາ ເຄິ່ງຊີວິດມັນຈະເຫຼືອເທົ່າໃດຫັ້ນນະ? 5 ວັນ ຊົມເຊີຍເດ້ ໂອເຄ ຊົມເຊີຍເນາະ ເອົາ ພັກຜ່ອນເດີ ຫຼານເດີ ມາເອົານີ້ເນາະ ພັກຜ່ອນເຈົ້າ ເບິດເວລາແລ້ວເນາະ ຂອບໃຈ ຂອບໃຈ.